ຄົນຕ່າງຊາດເຂົາເຈົ້າບໍ່ເຄີຍເຫັນແບບນີ້ມາກ່ອນທັງຊີວິດຂອງເຂົາ. ກໍພູມໃຈຫຼາຍທີ່ໄດ້ເຫັນພະສົງຂອງເຮົາເຮັດແບບນີ້ຈົນນ້ຳຕາໄຫຼ. ນີ້ແມ່ນກິດຈະກຳຂອງການເດີນທາງເພື່ອຄວາມສະຫງົບ ທີ່ຈະຍ່າງອອກເດີນທາງຕັ້ງແຕ່ເມືອງຟອດເວີດ ລັດເທັກຊັດ ໄປຫາເມືອງຫຼວງວໍຊິງຕັນ ດີຊີ. ໃນໄລຍະການເດີນທາງກໍມີຊາວຕ່າງຊາດເຂົາເຈົ້າເຫັນຄວາມສຳຄັນຂອງພຸດທະສາສະໜາ. ຊາວຕ່າງຊາດບາງຄົນເມື່ອເຫັນແລ້ວກໍບໍ່ສາມາດອົດກັ້ນນ້ຳຕາໄວ້. ນີ້ແຫຼະເພິ່ນວ່າຄົນເຮົາ ບໍ່ວ່າຈະເປັນຜິວຂາວ ຜິວດຳ ຜິວແດງ ຫຼືວ່າຮູບຮ່າງລັກສະນະແບບໃດກໍຕາມ, ເມື່ອເກີດຄວາມສັດທາແລ້ວ ກະມີຄວາມດີໃຈ, ມີຄວາມອີ່ມອົກອີ່ມໃຈ ເປັນເລື່ອງຂອງທຳມະດາ. ເຖິງແມ່ນວ່າອາດຕະມາບໍ່ໄດ້ໄປ, ເມື່ອອາດຕະມາໄດ້ເຫັນພາບແລ້ວ ກະອົດປື້ມຍິນດີ ດີໃຈນຳເພິ່ນບໍ່ໄດ້, ກະຂໍອະນຸໂມທະນາສາທຸການກັບຄວາມສັດທາ, ການເສຍສະຫຼະເວລາ, ທຸກສິ່ງທຸກຢ່າງຂອງພະສົງ ໃນການເດີນທາງໃນຄັ້ງນີ້. I'll be right back. ຜູ້ຍິງຄົນນີ້ລາວມີຄວາມໃນໃຈຂອງລາວ ແລະ ລາວກໍມາອະທິບາຍໃຫ້ຄະນະສົງຟັງວ່າຊີວິດຂອງລາວເປັນແບບໃດ, ເກີດແບບໃດຂຶ້ນໃນຊີວິດຂອງລາວ ແລະ ລາວກໍມີຄວາມດີໃຈຫຼາຍ, ປື້ມປີຕິຍິນດີທີ່ໄດ້ເຫັນພະສົງເຮັດແບບນີ້. ໃນຊ່ວງທີ່ຄະນະສົງໄດ້ມີການຢຸດພັກ ເມື່ອເວລາຄ່ຳລົງແລ້ວ ກໍຊິມີການໄຫວ້ພະ ແລ້ວກໍມີປະຊາຊົນໃນອ້ອມແອ້ມຂ້າງທີ່ເຂົາເຈົ້າສົນໃຈຢາກມານັ່ງສະມາທິ ເຂົາເຈົ້າກໍມາໄຫວ້ພະ ມາສວດມົນຮ່ວມກັບພະສົງ. ໂຊກດີໃນການຕ້ອນຮັບເປັນຢ່າງດີຈາກຊາວຕ່າງຊາດ. ແຕ່ເຮົາກໍຍັງມີຄວາມໂຊກບໍ່ດີທີ່ເກີດຂຶ້ນທີ່ບໍ່ຄາດຄິດ ກໍຄືເກີດອຸບັດຕິເຫດແກ່ພະສົງຂອງເຮົາ ກໍຄືພະອາຈານມະຫາດຳ ໄດ້ເກີດອຸບັດຕິເຫດຂຶ້ນ ແລ້ວກໍບໍ່ສາມາດເດີນທາງໄປຕໍ່ໄດ້. ຕອນນີ້ກໍກຳລັງພັກຟື້ນໂຕ ແລ້ວກໍຊິໄດ້ມີການຜ່າຕັດ.